ການເວົ້າທີ່ດຶງດູດຄົນຟັງເຮັດໃຫ້ເຂົາເຈົ້າສົນໃຈ ແລະ ສາມາດຈູງໃຈເຂົາເຈົ້າໄດ້. ເຊິ່ງສິ່ງເຫຼົ່ານີ້ເກີດຂຶ້ນໄດ້ຖ້າເຮົາຝຶກຝົນທັກສະການເລົ່າເລື່ອງ ຫຼື Storytelling. ສະບາຍດີ, ຍິນດີຕ້ອນຮັບທຸກຄົນເຂົ້າສູ່ພອດແຄສຂອງໂຮງຮຽນວິລະຖາວອນ, ເຊິ່ງພວກເຮົາຈະໄດ້ມາໂອ້ລົມກັນກ່ຽວກັບຫຼາຍຫົວຂໍ້, ໂດຍສະເພາະຫົວຂໍ້ທີ່ແວດລ້ອມກ່ຽວກັບການສຶກສາ. ມື້ນີ້ພວກເຮົາຈະມາເວົ້າກ່ຽວກັບ Storytelling ຫຼືວ່າການເລົ່າເລື່ອງ. ເຊິ່ງການເລົ່າເລື່ອງນີ້ຖືວ່າເປັນກົນລະຍຸດທຳອິດໃນການສື່ສານທີ່ມະນຸດເຮົາພັດທະນາຂຶ້ນມາ, ເຊິ່ງມີຕັ້ງແຕ່ເລື່ອງເລົ່າຈາກຮູບພາບເທິງຝາຖ້ຳ, ຈົນມາເຖິງການເລົ່າເລື່ອງແບບປາກຕໍ່ປາກ ແລະ ສຸດທ້າຍກໍມາເປັນພາສາຂຽນ. ໃນປັດຈຸບັນຖືກພັດທະນາໄປທັງການເລົ່າເລື່ອງຜ່ານຮູບພາບ, ຜ່ານວິດີໂອ ຫຼື ຜ່ານຕົວລະຄອນທີ່ຖືກແຕ້ມ ແລະ ສ້າງຂຶ້ນເທິງຄອມພິວເຕີ. ເລື່ອງກໍຍັງເປັນທັກສະທີ່ມີປະສິດທິພາບສູງ, ເຊິ່ງເຮົາສາມາດເຫັນໄດ້ບໍ່ວ່າຈະເປັນໂຄສະນາຕ່າງໆ ສຳລັບສິນຄ້າ, ບໍລິການ ຫຼືວ່າຈະເປັນການຍົກບັນຫາສິ່ງແວດລ້ອມຕ່າງໆ ກໍລ້ວນມັກຈະໃຊ້ເທັກນິກການເລົ່າເລື່ອງໃນການສື່ສານເພື່ອໃຫ້ເກີດປະສິດທິພາບ. ຕົວຢ່າງເຊັ່ນ ບັນຫາສິ່ງແວດລ້ອມທີ່ມີຢ່າງຫຼວງຫຼາຍ, ໜຶ່ງໃນນັ້ນກໍຄືບັນຫາຂອງຂີ້ເຫຍື້ອເທິງມະຫາສະໝຸດ. ກໍມີຫຼາກຫຼາຍເລື່ອງລາວ, ບໍ່ວ່າຈະເປັນກ່ຽວກັບພລາສຕິກ ທີ່ຖືກຖິ້ມຢ່າງຊະຊາຍ ແລະ ກະທົບລະບົບນິເວດຢ່າງຫຼວງຫຼາຍ. ໜຶ່ງໃນນັ້ນກໍຄືຕົວເຕົ່າທີ່ວ່າຖືກທຳຮ້າຍຢ່າງຮຸນແຮງ ແລະ ກໍຖືກເອົາມາໃຊ້ໃນການເລົ່າເລື່ອງຜ່ານຮູບພາບ ໂດຍການພິມຮູບເຕົ່າເທິງຖົງພລາສຕິກ. ເມື່ອເຮົາຖືຖົງພລາສຕິກອອກມາ ກໍຄືກັບເຮົາກຳລັງບີບຄໍເຕົ່າຢູ່. ອັນນັ້ນເປັນຕົວຢ່າງຂອງການເລົ່າເລື່ອງ ຫຼື ການສື່ສານທີ່ມີປະສິດທິພາບ, ແຕ່ເປັນການເລົ່າໂດຍຜ່ານຮູບພາບ. ແລ້ວການເລົ່າເລື່ອງແມ່ນຫຍັງ? ເປັນຫຍັງມັນຈຶ່ງຊ່ວຍໃຫ້ການສື່ສານມີປະສິດທິພາບ? ລອງຄິດເບິ່ງວ່າ ຖ້າມີໝູ່ຂອງທ່ານຄົນໜຶ່ງຍ່າງມາຫາທ່ານ ແລ້ວເວົ້າກ່ຽວກັບຜົນກະທົບຂອງຂີ້ເຫຍື້ອພລາສຕິກວ່າ ສຳລັບມະນຸດມີຫຍັງແດ່ ໜຶ່ງ ສອງ ສາມ ສີ່, ສຳລັບສັດປ່າມີຫຍັງແດ່ ໜຶ່ງ ສອງ ສາມ ສີ່, ສຳລັບສັດທະເລມີຫຍັງແດ່ ໜຶ່ງ ສອງ ສາມ ສີ່, ແລ້ວລະບົບນິເວດຢູ່ທະເລມີຫຍັງແດ່ ໜຶ່ງ ສອງ ສາມ ສີ່ ແນວນີ້. ກັບໝູ່ອີກຄົນໜຶ່ງທີ່ສົ່ງຮູບຕົວເຕົ່າທີ່ຖືກຮັດດ້ວຍສາຍພລາສຕິກ ຈົນເຮັດໃຫ້ຮູບຮ່າງ ແລະ ກະກະດອງມັນຜິດຮູບ, ປາຕ່າງໆທີ່ຕ້ອງລອຍທ່າມກາງຂີ້ເຫຍື້ອຈຳນວນມະຫາສານ. ທ່ານຄິດວ່າອັນໃດຈະເຮັດໃຫ້ທ່ານຢາກຮັກສາສິ່ງແວດລ້ອມຫຼາຍຂຶ້ນ? ເປັນຫຍັງໃນທັງສອງກໍລະນີ, ທັງທີ່ວ່າຕ້ອງການສື່ສານເຖິງເລື່ອງເລື່ອງດຽວກັນ, ຈຶ່ງໃຫ້ຜົນແຕກຕ່າງກັນ? ອັນທີໜຶ່ງ ເປັນການບອກເລົ່າໂດຍເອົາຂໍ້ເທັດຈິງຕ່າງໆມາລຽງເປັນຂໍ້ ເປັນຂໍ້ ເປັນຂໍ້ ແລ້ວຈັດໝວດໝູ່ໃຫ້ທ່ານຟັງ. ອັນທີສອງ ໃຊ້ທັກສະການເລົ່າເລື່ອງໂດຍທີ່ດຶງເອົາທ່ານເຂົ້າໄປໃນຈິນຕະນາການ ເພື່ອໃຫ້ທ່ານໄດ້ຄິດເຖິງຄວາມຮູ້ສຶກ, ຜົນຮັບ ແລະ ທີ່ໄປທີ່ມາກ່ຽວກັບເລື່ອງນັ້ນ ໂດຍຜ່ານການຮຽບຮຽງໃຫ້ກາຍເປັນເລື່ອງລາວທີ່ໜ້າສົນໃຈ. ເຊິ່ງຜູ້ທີ່ສາມາດໃຊ້ການເລົ່າເລື່ອງໄດ້ດີ ຈະເຮັດໃຫ້ເກີດຜົນດີຫຼາຍຢ່າງ, ບໍ່ວ່າຈະເປັນ ໜຶ່ງ ຍົກລະດັບການສື່ສານ, ເພາະການເລົ່າເລື່ອງທີ່ດີສາມາດເຮັດໃຫ້ແນວຄິດທີ່ຊັບຊ້ອນ ແລະ ເຂົ້າໃຈໄດ້ຍາກນັ້ນ ໜ້າສົນໃຈ ແລະ ເຂົ້າໃຈງ່າຍ. ນອກຈາກນີ້ ມັນຍັງດຶງດູດຜູ້ຟັງດ້ວຍການສ້າງອາລົມຮ່ວມ, ເພາະເລື່ອງລາວກະຕຸ້ນຄວາມຄິດ, ຄວາມຮູ້ສຶກ, ຄວາມເຫັນອົກເຫັນໃຈ ແລະ ຍັງສ້າງຄວາມເຊື່ອມໂຍງທີ່ເລິກເຊິ່ງລະຫວ່າງຜູ້ເວົ້າ ແລະ ຜູ້ຟັງ. ນອກຈາກນັ້ນ, ເລື່ອງລາວຍັງສິ່ງທີ່ເຮັດໃຫ້ເຮົາສື່ອອກໄປນັ້ນເປັນທີ່ຈົດຈຳ, ເພາະເຫດການຕ່າງໆທີ່ໜ້າສົນໃຈໃນເລື່ອງລາວ ສາມາດຈື່ໄດ້ງ່າຍກວ່າຂໍ້ມູນທີ່ເປັນຂໍ້ໆ, ລວມໄປເຖິງສ້າງໃຫ້ເກີດຈິນຕະນາການ, ຄວາມຄິດສ້າງສັນ ແລະ ການຄິດເປັນລະບົບຕາມເລື່ອງລາວນັ້ນ. ນອກຈາກນັ້ນແລ້ວ, ມັນຍັງສາມາດພັດທະນາທັກສະໃນການແກ້ໄຂບັນຫາຂອງຜູ້ເລົ່າເລື່ອງ, ບໍ່ວ່າຈະເປັນໃນລະດັບສ່ວນບຸກຄົນ ຫຼື ໃນລະດັບທີມ ກໍສາມາດຊ່ວຍໄດ້, ເພາະການເລົ່າເລື່ອງຊ່ວຍໃຫ້ເຮົາສາມາດຊອກຮູບແບບຂອງບັນຫາ, ຄິດນອກກອບ ແລະ ຫາທາງອອກທີ່ສ້າງສັນໃໝ່ໆໄດ້. ທີ່ສຳຄັນທີ່ສຸດ, ການເລົ່າເລື່ອງຍັງຊ່ວຍເພີ່ມແຮງຈູງໃຈໄດ້ອີກດ້ວຍ, ເພາະເລື່ອງລາວສາມາດຈຸດປະກາຍຈູງໃຈບຸກຄົນ ແລະ ທີມ, ເຮັດໃຫ້ພວກເຂົາສາມາດກ້າວຂ້າມຜ່ານອຸປະສັກຕ່າງໆ ຈົນໄປເຖິງເປົ້າໝາຍໄດ້. ເຊິ່ງນິທານຫຼາຍນິທານທີ່ເຮົາເຫັນ ເຊັ່ນຕົວຢ່າງກະຕ່າຍກັບເຕົ່າ, ເຖິງວ່າຈະເປັນເລື່ອງທີ່ມີແນວຄິດພື້ນຖານກ່ຽວກັບຄວາມພະຍາຍາມ ແລະ ບໍ່ຫຍໍ້ທໍ້, ແຕ່ວ່າທຸກຄົນສາມາດຈື່ຈຳລາຍລະອຽດ ແລະ ກະເລື່ອງລາວໄດ້, ຈົນເຮັດໃຫ້ມັນກາຍເປັນໜຶ່ງໃນເລື່ອງທີ່ພໍ່ແມ່ເກືອບທຸກຄົນໃຊ້ໃນການສອນລູກໃຫ້ກາຍເປັນຄົນທີ່ວ່າອົດທົນ ແລະ ມຸ່ງໝັ້ນຕໍ່ເປົ້າໝາຍ. ຟັງມາຮອດນີ້ ຫຼາຍຄົນກໍຄົງຈະຮູ້ສຶກວ່າ ການເລົ່າເລື່ອງນີ້ກໍເປັນສິ່ງທີ່ວ່າດີ, ໜ້າສົນໃຈ ແລະ ເປັນທັກສະທີ່ຄວນພັດທະນາ. ແຕ່ຫຼາຍຄົນກໍຍັງສົງໄສຢູ່ວ່າ ຖ້າເຮົາຢາກເລົ່າເລື່ອງໄດ້ດີ ເຮົາຕ້ອງເຮັດແນວໃດ? ເຊິ່ງທາງພວກເຮົາກໍໄດ້ໄປຄົ້ນຄວ້າຈາກຫຼາຍແຫຼ່ງຂໍ້ມູນ, ແຕ່ແຕ່ລະແຫຼ່ງຂໍ້ມູນກໍຈະມີຈຸດພິເສດແຕກຕ່າງກັນໄປ. ເພາະວ່າການເລົ່າເລື່ອງນັ້ນບໍ່ແມ່ນຂະບວນການ, ວິທີການ ຫຼືວ່າເຕັກນິກທີ່ຕາຍໂຕ, ແຕ່ມັນຊິເປັນສິລະປະທີ່ຕ້ອງໃຊ້ຄວາມຄິດສ້າງສັນ, ວິໄສທັດ, ທັກສະ ແລະ ການຝຶກຊ້ອມ ເພື່ອໃຫ້ມັນອອກມາໄດ້ດີ. ດັ່ງນັ້ນແລ້ວ, ມັນຈຶ່ງບໍ່ມີສູດຕາຍໂຕວ່າການເລົ່າເລື່ອງທີ່ດີນັ້ນເປັນແນວໃດ, ແຕ່ຕ້ອງອາໄສການຮຽນຮູ້, ທົດລອງ ແລະ ຝຶກຝົນໄປເລື້ອຍໆ. ເຖິງຢ່າງໃດກໍຕາມ, ກໍຍັງມີບາງຈຸດສຳຄັນທີ່ວ່າເຮົາສາມາດຮຽນຮູ້ໄດ້, ຄືການເລົ່າເລື່ອງນັ້ນເປັນການສື່ສານປະເພດໜຶ່ງ. ດັ່ງນັ້ນແລ້ວ, ການເລົ່າເລື່ອງທີ່ດີຈະຕ້ອງເປັນໄປຕາມຫຼັກການສື່ສານທີ່ດີ. ໂດຍພື້ນຖານແລ້ວ, ສິ່ງທຳອິດທີ່ວ່າເຮົາຈະຕ້ອງຄິດ ແລະ ຈື່ໄວ້ໃນໃຈເພື່ອໃຫ້ເກີດມີການສື່ສານທີ່ດີນັ້ນ ຄື ເຮົາຕ້ອງການສື່ຫຍັງ? ເນື້ອໃນຫຼັກທີ່ເຮົາຕ້ອງການເວົ້າແມ່ນອີ່ຫຍັງ? ຂໍ້ຄວາມໃດເປັນປະເດັນສຳຄັນທີ່ເຮົາຕ້ອງການໃຫ້ຜູ້ທີ່ຮັບສານຂອງເຮົາໄດ້ຊຶມຊັບ ແລະ ຮັບຮູ້? ເມື່ອເຮົາມີຈຸດປະສົງໃນໃຈທີ່ຊັດເຈນແລ້ວ, ເຮົາຈຶ່ງເລີ່ມຄິດເຖິງອົງປະກອບອື່ນໆໃນການສື່ສານ, ບໍ່ວ່າຈະເປັນ ຂໍ້ທີໜຶ່ງ ຜູ້ຮັບສານແມ່ນໃຜ? ເຊິ່ງໃນຂໍ້ນີ້ເຮົາກໍຕ້ອງເບິ່ງຫຼາກຫຼາຍແງ່ມຸມ, ບໍ່ວ່າຈະເປັນຄວາມຮູ້ພື້ນຖານຂອງເຂົາກ່ຽວກັບເລື່ອງນີ້ເປັນແນວໃດ? ພວກເຂົາມີຄວາມສົນໃຈກ່ຽວກັບຫຍັງ? ຫຼື ພວກເຂົານັ້ນມີລັກສະນະຈຸດພິເສດແນວໃດ? ຖ້າເຮົາສາມາດເຂົ້າໃຈຜູ້ຮັບສານເຮົາໄດ້ດີສ່ຳໃດ, ເຮົາກໍຈະສາມາດຊອກຫາເລື່ອງ ຫຼື ຕົວຢ່າງທີ່ດຶງດູດໃຫ້ພວກເຂົາໄດ້ມີສ່ວນຮ່ວມໃນສິ່ງທີ່ເຮົາເລົ່າໄປໄດ້ດີຂຶ້ນສ່ຳນັ້ນ. ຕໍ່ມາອີກສິ່ງໜຶ່ງທີ່ເຮົາຕ້ອງຄຳນຶງເຖິງ ກໍຄື ໃນຂະນະທີ່ເຮົາເວົ້ານັ້ນ, ເຮົາເວົ້າໃນຖານະຫຍັງ? ຕົວຢ່າງເຊັ່ນ, ຖ້າເຮົາເປັນຄູທີ່ກຳລັງສອນນັກຮຽນໃນຫ້ອງ, ເຮົາກໍຈະມີວິທີການເວົ້າອີກຢ່າງໜຶ່ງ. ແຕ່ຖ້າເຮົາເປັນຄູທີ່ເວົ້າເທິງຫ້ອງປະຊຸມໃຫຍ່ທີ່ມີນັກຮຽນລວມກັນຫຼາກຫຼາຍຊັ້ນ, ເຮົາກໍຈະຕ້ອງເວົ້າອີກຢ່າງໜຶ່ງ. ເພາະວ່າຫຍັງ? ເພາະວ່າຄວາມຄາດຫວັງຂອງຄົນຟັງຕໍ່ຜູ້ເວົ້າໃນແຕ່ລະຊ່ວງ ຫຼືວ່າແຕ່ລະສະຖານະການຈະບໍ່ຄືກັນ. ຖ້າເຮົາເວົ້າໃນຫ້ອງ, ເຮົາກໍອາດຈະສາມາດໃຊ້ຄວາມເປັນກັນເອງຫຼາຍຂຶ້ນ, ເຮັດໃຫ້ເລື່ອງລາວໜ້າສົນໃຈຂຶ້ນ, ສະແດງທ່າທາງປະກອບໄດ້ນຳ. ແຕ່ຖ້າເວົ້າເທິງເວທີໃຫຍ່ ເຊິ່ງວ່າມີນັກຮຽນຈຳນວນຫຼາຍ, ເຮົາກໍອາດຈະຕ້ອງເຮັດໃຫ້ມັນສຸພາບຫຼາຍຂຶ້ນ, ສັ້ນ, ກະທັດຮັດ ແລະ ໄດ້ໃຈຄວາມ ເປັນຕົ້ນ. ອັນທີສາມ, ເຮົາສື່ສານຜ່ານຫຍັງ? ຕົວຢ່າງເຊັ່ນ, ບາງເທື່ອເຮົາອາດສື່ສານຜ່ານການຂຽນ, ບົດຄວາມ ຫຼື ການເວົ້າ ຫຼື ຮູບພາບ, ເຊິ່ງການສື່ສານໃນແຕ່ລະແບບນັ້ນຈະມີເຕັກນິກ ແລະ ວິທີການທີ່ບໍ່ຄືກັນ ໃນການທີ່ຈະເລົ່າເລື່ອງໃຫ້ໜ້າສົນໃຈ. ແລ້ວສຸດທ້າຍຈຶ່ງແມ່ນຕົວຂອງສານທີ່ເຮົາຕ້ອງການສື່, ເຊິ່ງກໍຄືຂໍ້ຄວາມ ຫຼື ເນື້ອໃນທີ່ເຮົາຈະສື່ໄປ, ເຊິ່ງຕ້ອງຮຽບຮຽງໃຫ້ຖືກຕາມຈຸດປະສົງ ແລະ ມີລະບົບລະບຽບທີ່ດີ ເຂົ້າໃຈງ່າຍ. ທັງໝົດນີ້ແມ່ນຫຼັກການການສື່ສານທີ່ມີປະສິດທິພາບ. ແລ້ວຖ້າເຮົາຈະລົງເລິກກ່ຽວກັບການເລົ່າເລື່ອງ, ມີອີກບາງຂໍ້ສຳຄັນທີ່ຈະສາມາດຊ່ວຍໃຫ້ແຕ່ລະທ່ານພັດທະນາທັກສະໃນການເລົ່າເລື່ອງໄດ້. ຄືໃນການເລົ່າເລື່ອງ, ຢ່າງທຳອິດທີ່ທ່ານຕ້ອງຄິດເຖິງຄືຕົວລະຄອນ, ເພາະໃນເລື່ອງທຸກເລື່ອງຈະມີຕົວລະຄອນຢ່າງໜ້ອຍໜຶ່ງໂຕ, ເຊິ່ງບໍ່ວ່າຈະມີຊື່ ຫຼື ບໍ່ມີຊື່ ລາວກໍຈະເປັນຜູ້ດຳເນີນເລື່ອງລາວ ຫຼື ສ່ວນຫຼາຍຈະຖືກເອີ້ນວ່າເປັນຕົວເອກ. ຕົວລະຄອນມີຄວາມສຳຄັນໃນການສ້າງພາບ, ຈິນຕະນາການ ແລະ ເປັນຕົວເຊື່ອມລະຫວ່າງຜູ້ເລົ່າ ແລະ ຜູ້ຟັງ. ດັ່ງນັ້ນແລ້ວ, ຕົວລະຄອນທີ່ດີຈະຕ້ອງສາມາດດຶງດູດເອົາຜູ້ຟັງເຂົ້າມາໃນໂລກຂອງຕົວລະຄອນ ແລະ ຮັບເອົາມຸມມອງ ແລະ ປະສົບການຂອງຕົວລະຄອນນັ້ນໄປພ້ອມກັນ. ສອງ, ທຸກເລື່ອງຈະຕ້ອງມີບັນຫາທີ່ພົບ, ເພາະເມື່ອຕົວລະຄອນທີ່ເຮົາສ້າງຂຶ້ນມາພົບກັບບັນຫາໃດໜຶ່ງ, ເຊິ່ງຈະກາຍເປັນຂໍ້ຄິດ ແລະ ສິ່ງທີ່ໄດ້ຮຽນຮູ້ໃຫ້ແກ່ຜູ້ຟັງ. ຕົວລະຄອນນັ້ນຈະຕ້ອງພົບກັບອຸປະສັກ ແລະ ຄວາມຍາກລຳບາກ, ເຊິ່ງເປັນສິ່ງກະຕຸ້ນໃຫ້ຜູ້ຟັງໄດ້ຄິດຕາມຫາທາງອອກຂອງບັນຫາ ແລະ ໃນຂະນະດຽວກັນ, ຜູ້ຟັງກໍຈະມີຄວາມຮູ້ສຶກຜູກພັນກັບຕົວລະຄອນລະຫວ່າງຂະບວນການແກ້ໄຂບັນຫານັ້ນ. ສ່ວນສຸດທ້າຍກໍຄືທາງອອກຂອງບັນຫາ. ໃນຕອນຈົບ, ເມື່ອກ່າວເຖິງທາງອອກຂອງບັນຫາ ແລະ ວິທີການທີ່ຕົວລະຄອນໃຊ້ໃນການແກ້ໄຂບັນຫາ, ເຮົາຄວນກະຕຸ້ນໃຫ້ຜູ້ຟັງລົງມືເຮັດ ຫຼື ປ່ຽນແປງໃນບາງສິ່ງບາງຢ່າງ. ເຊິ່ງຖ້າເລື່ອງລາວຂອງເຮົາເລົ່າໄດ້ດີ, ເປັນທີ່ປະທັບໃຈ, ກໍຈະເປັນເລື່ອງງ່າຍທີ່ຜູ້ຟັງຈະນຳເອົາຫົວຂໍ້ ຫຼື ບັນຫາທີ່ເຮົາໄດ້ກ່າວໄປໃນເລື່ອງລາວນັ້ນໄປນຳໃຊ້. ເຊິ່ງເຕັກນິກຫຼັກໆໃນການເລົ່າເລື່ອງກໍຈະມີປະມານນີ້ເນາະ. ແຕ່ສຳລັບມືໃໝ່ທີ່ວ່າຫາກໍເລີ່ມຮຽນຮູ້ການເລົ່າເລື່ອງ, ເຮົາຂໍແນະນຳເຕັກນິກອີກສອງຂໍ້ ກໍຄື ໜຶ່ງ ການຈັດລຽງ. ຖ້າທ່ານເປັນຄົນທີ່ວ່າບໍ່ຄ່ອຍໄດ້ເລົ່າເລື່ອງ ຫຼື ບໍ່ເຄີຍເລົ່າເລື່ອງມາກ່ອນ, ເຮົາແນະນຳໃຫ້ຂຽນປະເດັນຂອງບັນຫາ ຫຼື ເລື່ອງລາວອອກມາເປັນລຳດັບ. ເຊັ່ນ ຕອນຕົ້ນຈະເກີດຫຍັງຂຶ້ນ, ຕອນກາງແມ່ນອີ່ຫຍັງ ແລະ ຕອນຈົບເປັນແນວໃດ, ເພື່ອປ້ອງກັນບໍ່ໃຫ້ເຮົາເລົ່າເລື່ອງກັບໄປກັບມາ, ເຊິ່ງຈະສ້າງຄວາມສັບສົນໃຫ້ແກ່ຜູ້ຟັງ ແລະ ເມື່ອເຂົາເຈົ້າສັບສົນ, ເຂົາເຈົ້າກໍຈະບໍ່ສາມາດຄົ້ນຫາສານທີ່ເຮົາຕ້ອງການສື່ ແລະ ສູນເສຍຄວາມສົນໃຈໃນເລື່ອງລາວໄປ. ຂໍ້ທີສອງ ກໍຄື ຄິດເຖິງສະຖານທີ່ທີ່ຕົວລະຄອນຈະພົບກັນ ຫຼື ເຮັດສິ່ງຕ່າງໆ, ເພາະສະຖານທີ່ແວດລ້ອມນັ້ນຈະມີຜົນຫຼາຍຕໍ່ອາລົມ ແລະ ກະການກະທຳຂອງຕົວລະຄອນ. ຕົວຢ່າງເຊັ່ນ ຖ້າມີຄົນສອງຄົນ, ຄົນທີໜຶ່ງເປັນຄົນທີ່ເຊື່ອໃນການເຮັດວຽກໜັກ, ເຊື່ອໃນຄວາມພະຍາຍາມ ແລະ ຄິດວ່າປະສົບການຄືທຸກສິ່ງທຸກຢ່າງ, ກັບອີກຄົນໜຶ່ງເຊື່ອວ່າ ການຮຽນຮູ້ເປັນກະແຈສູ່ຄວາມສຳເລັດທຸກຢ່າງ. ຄວາມຮູ້ນັ້ນຖືກກັ່ນກອງມາຈາກປະສົບການທັງໝົດແລ້ວ. ຖ້າສອງຄົນນີ້ຕ້ອງມາພົບກັນຢູ່ໃນສະຖານທີ່ແຕກຕ່າງກັນ, ທ່ານຄິດວ່າຊິເກີດຫຍັງຂຶ້ນ? ກໍລະນີທີໜຶ່ງ ເຂົາເຈົ້າພົບກັນເທິງເວທີໂຕ້ວາທີ, ທ່ານຄິດວ່າຊິເປັນແນວໃດ? ຫຼື ກໍລະນີທີສອງ ພວກເຂົາຢູ່ເທິງສະໜາມທີ່ຕ້ອງລົງມືເຮັດຕົວຈິງ, ທ່ານຄິດວ່າຊິເກີດຫຍັງຂຶ້ນ? ຫຼື ກໍລະນີທີສາມ ຢູ່ບໍ່ຢູ່ຕົວລະຄອນທັງສອງໄດ້ພົບກັນຢູ່ໂຮງໝໍ, ທ່ານຄິດວ່າພວກເຂົາຈະເວົ້າຫຍັງກັນ? ຈະເຫັນໄດ້ວ່າສະຖານທີ່ຕ່າງໆໃຫ້ອາລົມ, ຄວາມຮູ້ສຶກ ແລະ ການຕອບສະໜອງຂອງຕົວລະຄອນທີ່ແຕກຕ່າງກັນ. ດັ່ງນັ້ນແລ້ວ, ຖ້າເຮົາຄຳນຶງເຖິງອົງປະກອບຂອງເລື່ອງລາວໃນພາກສ່ວນຕ່າງໆໄດ້ດີແລ້ວ, ເຊື່ອໝັ້ນວ່າທຸກຄົນກໍຈະສາມາດເປັນນັກເລົ່າເລື່ອງທີ່ດີຜ່ານການຝຶກຊ້ອມ. ສຳລັບອາທິດໜ້າ, ພວກເຮົາຈະເວົ້າເຖິງການເລົ່າເລື່ອງນັ້ນມີຜົນດີແນວໃດຕໍ່ຄູ ແລະ ນັກຮຽນ. ເຊິ່ງຈະເປັນແນວໃດນັ້ນ, ຖ້າຕິດຕາມນຳກັນໃນອາທິດໜ້າ. ຂໍຂອບໃຈ. ສຸດທ້າຍ, ຂໍຂອບໃຈບໍລິສັດ KGS ອະນາໄມ ແລະ ຈັດສວນຄົບວົງຈອນ ທີ່ເປັນສະປອນເຊີຂອງພວກເຮົາ ແລະ ກະຕຸ້ນເຮັດໃຫ້ເກີດລາຍການດີໆແບບນີ້. ຂໍຂອບໃຈ.